ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງເວີນສາຍປ່າ. ມື້ນີ້ຊິເດີນທາງເຂົ້າປ່າພີ່ນ້ອງ ນັດກັບພານໂຈ້ຍ ຢູ່ກັບທີມງານພານໂຈ້ຍ ຢູ່ພຸ້ນແຫຼະ ຢູ່ຖຽງ ຢູ່ທັບ ຢູ່ດົງ ແລ້ວມາສູ່ພານປະຫຼາດ ພານປະຫຼາດເພາະວ່າເຈັບ ຍັງຕົກຂອນບໍ່? ໄປຕົກໃນໃສລະ? ຂອນໄມ້ພຸ້ນແຫຼະ. ໂອ້ຍ ເຈັບ ໂອ້ ໄດ້ຍ່າງບໍ່? ບໍ່ໄດ້ຊຸມ ຮະ? ຄືໄປປັ່ນຄັນນາເສີຍຢູ່ຊະ? ບໍ່ ໄປອັດບ່ອນອັນນັ້ນ ແລ້ວກໍຊິປັ່ນບ່ອນນັ້ນເດ້ ມັນຢ້ານມັນລ່ວນ ຢ້ານນ້ຳມັນເຕັມໆ ແລ້ວມັນຊິລ່ວນໄປໃສ່ເຮືອນເຂົາ. ເຮົາອັດຫວ່າງແລ້ງມັນໝົດ. ເອົາໄປນຳເຂົາ ອັນພັນມີ ໄປແລ້ວໄປໄຕ່ຂອນ. ອໍ ຊິທາງບ່ອນເຂົາປາດເດ້. ຕົກຂອນ ຊຸລະລ່ວງຫັ້ນແລ້ວ. ມາບໍ່ໄດ້ໄຫ້ ບໍ່ໄດ້ໄຫ້ແອບເມຍຕິ? ບໍ່ແລ້ວ ເຮົາກໍນອນນຳ ຍັງດອກແອບເມຍ. ໂອ້ ເນາະ ມັນຊິເຈັບບໍ່ເນຍ? ບໍ່ລະມັດລະວັງເຈັບເດີ. ລະວັງປານນັ້ນແຫຼະ ລະວັງປານເຈັບ. ຂ້ອຍກໍໄປເຫິງເຕີບພຸ້ນ ຂ້ອຍໄປທ່ຽວເຂດປະດອກຂ້ອຍ ໄກບໍ່ໄກກໍໄປ. ໂອ້ ກໍຫອກຫຼາຍຂະໜາດ ພັນລາດຢູ່ແຖວນັ້ນ. ຫຼາຍ ໄດ້ຢູ່ ໄປກັບພັນສູນເດີ ບໍ່ໄດ້ກິນຊັ້ນແຫຼະ ກໍໄດ້ຫາກິນກໍບໍ່ໄດ້ກິນ. ເຈົ້າປັ່ນຄັນນາ ເຈົ້າກໍໄດ້ຄັນນາ ຂ້ອຍໄປຫາກິນ ຂ້ອຍກໍຫາກິນ. ເຮົາໄປລົງສອງຄືນ ສອງຄືນ ມັນວ່າຊິເອົາມີບໍ່? ໂອ້ ໄປກັບພັນມີຫັ້ນສອງຄືນ ເຂົາສັ່ງກັບທັນທີແມ່ນບໍ່? ບໍ່ລອດ. ເຂົາໄລ່ມາແລ້ວ ວຽກບໍ່ໄດ້ ໄປຕົກຂອນໃຫ້ເຂົາຍ່າງ. ເອົາມີໄປເຮັດ ໂອ້ຍ ອີກແລ້ວ. ນອນພັກຜ່ອນໃຫ້ສຸຂະພາບເຮົາມັນ ປົວມັນເອງເດ້ ທຳມະດາມັນນັ້ນເດ້. ເພິ່ນກໍເອົາເປືອກແດງນີ້ເຮົາມາຫົ່ມ. ເປືອກແດງຫົ່ມນັ້ນກໍແລ້ວ. ມັນເຕັງ ມັນຕົວເຮົາເຈັບອັນນີ້. ນີ້ເບິ່ງນີ້ ເຮົາພິກນີ້ ເວລາເຮົາພິກນີ້ ປາບໂລດເລີຍນີ້ນະ. ປະກອບຊາວນາທຸກຄວາມມັນດຶດໆໆໆໆ ຢູ່ນີ້ ບ່ອນກະດູກພະລະ ມັນ ຊີ້ນເຮົາມັນຊ້ຳ. ນີ້ໆ ຊ້ຳໃນ ນີ້ໆ ກະດູກນີ້ມັນ ນີ້ໆ ກະດູກບໍ່ໄດ້ຫັກບໍ່ລະ? ບໍ່ນະ ມາຕຳພີ້ລະ ຕຳພີ້ ກະດູກຫັກແລ້ວ. ນີ້ໆໆ ບໍ່ໄດ້ກວດມັນບໍ່? ນີ້ໆ ເຈັບນີ້ໆ. ນີ້ໆ ຕົວໃຊ້ອັນເປັນອັນຄ້ອນ ຍັນເປັນເຖົ້າ ຂີ້ເຖົ້າ ອັນນັ້ນແບບອັນ ຝົນຕົກມັນກໍມື່ນໝົດແລ້ວ. ເມືອກນະ ເມືອກນີ້ແບບປວກຂຶ້ນ ມັນກອງໄມ້ມັນກໍມີເນາະ ປວກຂຶ້ນ. ເພິ່ງກໍພໍເພິ່ງ ເຮົາບຸນເຮົາປົບວິດເພິ່ງ ຕອດພອຍພຸ້ນ ໝູ່ເພິ່ນ ເຂົາພັນອັນ ພັນມີຫັ້ນນອນຢູ່ໃນອັນຫຍັງເກາະ ຄຳກວກ ຄຳກວກ. ໄປມັນ ບໍ່ຄ່ອຍໄປເນາະ ຮິມຫ້ອງໂລດນະ. ຄຳກວກຈາກບ່ອນທັບເຮົາຢູ່ນີ້ ໂອ້ໂຫ ຫ່າງກັນລະດັບ 2 ຫຼັກ 3 ຫຼັກ 2 ຫຼັກ 2 ຫຼັກນີ້ລຸ ໄດ້ແລ້ວ 2 ຫຼັກ ຊິໄປແຖວນັ້ນແຫຼະ. ມັນຍ້ອນຢູ່ຕູ້ຮິມຫ້ວຍໂລດ. ຫ້ວຍໝາກຫີນ. ຮິມຫ້ວຍໝາກຫີນໂລດນະ ນ້ຳອາບກັນຫັ້ນໂລດແລ້ວ. ເຂົ້າໃຈແລ້ວນະ ຂ້ອຍເຄີຍໄປເນາະ.